ພຣີມຽມຫົວລະລ້ານ ທີ່ສາມາດສັ່ງຊີ້ນແບບນີ້ ແບບນີ້ ແລ້ວກະແບບນີ້ ແບບໄດ້ບໍ່ອັ້ນ. ເຄີຍໄດ້ຍິນທີ່ເຂົາເຈົ້າວ່າ ຊີ້ນມາໂບບໍ່ທຸກຄົນ? ແບບນີ້ແຫຼະ ແບບລາຍຫີນອ່ອນ ສາຍກິນເນື້ອ ສາຍກິນຕ່ອນນີ້ນະ ຢາກບອກວ່າຄຸ້ມເກີນຄຸ້ມເດີທຸກຄົນ ເພາະວ່າບໍ່ໄດ້ມີແຕ່ຊີ້ນ ອາຫານຍີ່ປຸ່ນອື່ນໆກໍມີ. ທ້ອງແຕກໃສ່ລາວ ມື້ນີ້ຢູ່ທີ່ຮ້ານໂອຊາກ້າຢາກິນິກຸ ຈະເປັນຮ້ານຊີ້ນແດດແບບຍີ່ປຸ່ນ ເຊິ່ງຮ້ານນີ້ເພິ່ນມີເປັນທັງແບບອາລາຄາດ ແລ້ວກໍເປັນແບບບຸບເຟ ແລະ ບຸບເຟທີ່ແອດຈັດມາໃນມື້ນີ້ກໍຄືຈະເປັນບຸບເຟທີ່ແພງທີ່ສຸດໃນຮ້ານ. ບຸບເຟຂອງເພິ່ນກໍຈະເລີ່ມຕັ້ງແຕ່ 529,000 729,000 ແລະ 1,179,000 ກີບ. ແລະ ຕັ້ງແຕ່ຟັງເພິ່ນອະທິບາຍມາແລ້ວ ແລະ ດ້ວຍຄວາມມື້ນີ້ຢາກກິນຊີ້ນແບບພຣີມຽມ ເສີບມາໃຫ້ກັນແບບຈຸກໆເລີຍ ຣິບອາຍ ວາກິວ ລີ້ນງົວ ແຕ່ລະອັນກໍຄືອັນດີໆທັງນັ້ນເລີຍທຸກຄົນ. ແຖມບຸບເຟລາຄານີ້ມີໃຫ້ເລືອກທັງໝົດຕັ້ງວ່າ 61 ລາຍການແບບຈຸກໆ ຕັບຫ່ານ ຫຼືວ່າໄຂ່ແຊລມອນ ກໍເສີບມາໃຫ້ເປັນຖ້ວຍແບບຈຸກໆແບບນີ້. ເວົ້າແທ້ ສ່ຳນີ້ກໍຄຸ້ມແລ້ວ. ຫໍ່ມັບໃສ່ກັບສາຫຼ່າຍ ແລ້ວກໍຫົວແຈ່ວສົ້ມ ແຊລມອນດອກ ແຊລມອນດອງ ກຸ້ງດອກ ກຸ້ງດອງ ບໍ່ວ່າຈະເປັນຊາຊິໝອກ ຊາຊິມິ ແຊລມອນ ຫຼືວ່າຫອຍເຊວ ກຸ້ງຫວານນີ້ກໍມາແບບເຕັມໆ. ດຽວຈະວ່າບໍ່ໄດ້ແນະນຳນ້ອງນີນີ ນັກກິນຄົນໃໝ່ຂອງທ້ອງແຕກ. ໜ້າຮັກແມ່ນບໍ່? ໜ້າຮັກແມ່ນບໍ່? ອ້າຍເຈເຈເພິ່ນກໍບໍ່ຍອມນ້ອຍໜ້າ ໃໝ່ຂອງຊ່ອງເຮົານັ້ນກໍຄືງວບໄປທັງຫອຍທັງຊີ້ນ. ທີ່ສຳຄັນເຄັດລັບໃນການດາດຊີ້ນນະ ເວລາໝໍ້ມັນຮ້ອນແບບນີ້ເນາະ ບໍ່ຕ້ອງປະໄວ້ດົນຫຼາຍ ພໍດາດໆໃຫ້ມັນແບບເປັນປະມານນີ້ກໍຂຶ້ນຈຸ່ມກິນໄດ້ແລ້ວ. ປົກກະຕິແລ້ວເວລາກິນຊີ້ນດີໆແບບນີ້ນະ ແອດຈະມັກກິນໃສ່ກັບເກືອເນາະ ແຕ່ວ່າບໍ່ໄດ້ ແຈ່ວເພິ່ນກໍແຊບ ຕ້ອງລອງເດີທຸກຄົນ. ຮ້ານນີ້ເພິ່ນມີຫ້ອງ VIP ນຳເດີ ສຳລັບໃຜທີ່ຕ້ອງການຄວາມເປັນສ່ວນຕົວ ກໍສາມາດມາແວ່ກິນໄດ້ທີ່ໂອຊາກ້າຢາກິນິກຸ ຊັ້ນ 2 ຂອງວິວມໍ.